ສະບາຍດີເດີພີ່ນ້ອງເໝິດສູ່ຜູ້ສູ່ຄົນ. ຄລິບນີ້ຂ້ອຍກໍຊິກັບນ້ອງອອໂຕ້ເນາະພີ່ນ້ອງເນາະ, ຂ້ອຍຊິພາກັນໄປຮັບເອົານ້ອງບອນເດີພີ່ນ້ອງເດີ ແລ້ວກະເອົາໄສ້ກອກເນາະພີ່ນ້ອງເນາະ, ໄສ້ກອກທີ່ພີ່ແອັດເພິ່ນອຸດໜູນພໍ່ເຖົ້າຫວັນເດີພີ່ນ້ອງເດີ ຝາກມາໃຫ້ແມ່ຈີ້ເນາະພີ່ນ້ອງເນາະ. ໄປຮັບເອົານ້ອງບອນກ່ອນພີ່ນ້ອງ, ໄປຮັບເອົານ້ອງບອນແລ້ວກະໄປຝາກໄສ້ກອກໃຫ້ແມ່ຈີ້ເນາະ. ອັບເດດເສັ້ນທາງໃຫ້ເບິ່ງເລີຍພີ່ນ້ອງເອີຍ. ມາຮອດໂຮງຮຽນແລ້ວພີ່ນ້ອງເອີຍ. ໂອ້ ສົ້ງສີແດງໄດ໋ພີ່ນ້ອງ, ສົ້ງສີແດງ ກາງເກງແດງເອີຍ ຍິ້ມອີກ. ໂອ້ ໄສ້ກອກພີ່ນ້ອງ ໃຫ້ແມ່ຈີ້ຕໍ່ພີ່ນ້ອງ. ໄປຮັບນ້ອງບອນມານະ ນ້ອງອອໂຕ້ ໄປຝາກຂອງພີ່ນ້ອງ. ມາຂໍເງິນພີ່ນ້ອງເອີຍ. ພານ້ອງບອນມາເບິ່ງເສື້ອຫຼິ້ນປີໃໝ່ພີ່ນ້ອງ, ຖາມເບິ່ງກ່ອນວ່າແພງບໍ່ ຫຼືບໍ່ ແນວໃດເນາະພີ່ນ້ອງເນາະ. ເງິນປ້າເພິ່ນເອົາໃຫ້ນີ້ພີ່ນ້ອງ, ເພິ່ນກະບໍ່ມີຕົວໃຫຍ່ບໍ່ໄດ້ນະ ນ້ອຍໆນະ ນ້ອຍເລີຍ. ຊຸດເທົ່າໃດບໍ່ອັນນີ້ນະ? 75 ພຸ້ນ 75 ພັນພຸ້ນ. ບໍ່ມີລູກຕົວໃຫຍ່ ບໍ່ມີຕົວໃຫຍ່ ຕົວໃຫຍ່ມີແຕ່ເສື້ອ ແຕ່ຖົງບໍ່ມີ ນີ້ ບໍ່ມີ ຫັ້ນເດ ບໍ່ມີບອນເລີຍ ມີແຕ່ເສື້ອ. ມັນບໍ່ພໍດີ ມັນນ້ອຍລູກ ເຈົ້າຈັບຢູ່ຫະ. ມີແຕ່ເສື້ອບໍ ທີ່ເຈົ້າເວົ້າຫະ? ເສື້ອລະມີຕົວໃຫຍ່ ໂຕເທົ່າໃດເສື້ອ? 75 ກັນ ເທົ່າແຕ່ເສື້ອໄດ໋ 75. ເຈົ້າ ເອົາມາເບິ່ງດູລະ. ຢູ່ທາງໜ້າພຸ້ນ ໄປລູກ ຍ່າງໄປພຸ້ນໄປ. ອອໂຕ້ຍ່າງມາລູກມາ. ອອໂຕ້ສົນໃຈແຕ່ເຄື່ອງຫຼິ້ນເດີ ຂ້ອຍບໍ່ໄດ້ຊື້ໃຫ້ເດີ. ເບິ່ງລົດເດີລູກ. ໂອ້ ໃຫຍ່ແຮງເລີຍຈ້ະ ໃຫຍ່ ເຈົ້າຕ້ອງນຸ່ງໃຫຍ່ໆເລີຍລູກ ເຈົ້າຄົນໃຫຍ່ລູກເອີຍ. ສີຟ້າພຸ້ນບໍ່ບອນ? ສີຟ້າ ເບິ່ງດູຫາ ສີຟ້ານະ ຫຼືວ່າສີໃດເຈົ້າ? ສີຟ້າແຫຼະ ແມ່ນວ່າເຂົ້າກັບເຈົ້າ. ບໍ່ຫຼຸດບໍ່? 70 ກໍໄດ້. ເອົາ ກຳລັງເລືອກ ເພິ່ນຊິມັກໂຕໃດບາດນີ້? ເອົາໂຕໃດລະຫວ່າງສອງໂຕ? ຮະ? ດຽວລາວເອົາມາໃຫ້ເລີຍ. ເອົາໂຕໃດເກາະ? ຮະ? ໂອ້ ໂອ້ ລົດ ລົດ. ຄືບໍ່ເອົາໂຕໃຫຍ່ໄວ້ລູກ? ມັກໂຕນີ້. ຂ້ອຍຢ້ານມັນຂັບລາວ ຫຼືວ່າແນວໃດ? ມັກໂຕ ເອົາໃຫ້ເລືອກເອົາ ເອົາ ບໍ່ເລືອກ ເອົາໂຕໃດ? ເອົາໂຕນັ້ນບໍ່? ເອົາລອງອັນນັ້ນ ປົດກະດຸມລະສົບໃສ່ດູ. ເພິ່ນຢາກເອົາເບີນ້ອຍພີ່ນ້ອງ ແມ່ຢາກໃຫ້ເພິ່ນເອົາໃຫຍ່ໄວ້ ຢ້ານ ພາະວ່າລາວພັດນັບມື້ນັບອັນນ່າ ຂະຫຍາຍໂຕອອກຫັ້ນນະ. ເສື້ອປີໃໝ່ຢາກໄດ້ ມື້ອື່ນຜູກແຂນໃຫ້ຄູກິນລ້ຽງຢູ່ໂຮງຮຽນບໍ່ຈັກມື້ອື່ນ ເພາະເພິ່ນບອກໃຫ້ເຮັດນ້ຳຫອມໃຫ້ ພໍດີແມ່ນບໍ່? ຂ້ອຍວ່າຢາກເອົາ ຂ້ອຍຢາກໃຫ້ເອົາໃຫຍ່ກວ່ານີ້ນະບອນ. ຮະ? ພໍດີບໍ່? ເອົາ ພໍດີກໍພໍດີ. ຮະ? ບໍ່ ບໍ່ໄດ້ເອີຍ. 65 ເອົາ 70 ກໍໄດ້ໄປ 65 ກັບ 50 ໄປເວີຍ ເອົາແມ່ລູກ ອອໂຕ້ກໍໄດ້ຊຸດໜຶ່ງ ນ້ອງບອນກໍໄດ້ໂຕໜຶ່ງ ຂອງນ້ອງບອນລະບໍ່ໄດ້ສົ່ງ ໄດ້ແຕ່ເສື້ອ ເພາະວ່າມັນບໍ່ມີສົ່ງເດ້ ມັນຕ້ອງຊື້ສົ່ງຕ່າງຫາກພີ່ນ້ອງເອີຍ. ມັນບໍ່ມີສົ່ງ ມີແຕ່ຂອງເດັກນ້ອຍມີສົ່ງພ້ອມ. ໄປລູກ ໄດ້ລະ ອອໂຕ້ໄດ້ຊຸດເດີ ປີໃໝ່ພີ່ນ້ອງເອີຍ ຊື້ໃຫ້ລູກຍາດເອົາ ບໍ່ຍາດໃຫ້ລູກກໍບໍ່ໄດ້ພີ່ນ້ອງ ຕ້ອງຍາດໃຫ້. ເອົາ ເມືອໄປລະນຸ່ງມື້ອື່ນເດີ ບໍ່ໄດ້ນຸ່ງເຄື່ອງນັກຮຽນຕິ ມື້ອື່ນນະ ນຸ່ງຊຸດປີໃໝ່ບໍ ຄູບອກ ນາຍຄູບອກໃຫ້ເຮັດນ້ຳຫອມມື້ອື່ນນະ ໄປຜູກແຂນກິນລ້ຽງເດ້ ເພິ່ນຊິພັກໂຮງຮຽນລະພີ່ນ້ອງ ນ້ອງບອນກະພັກໂຮງຮຽນ ຫຼັງສົງການພຸ້ນແຫຼະ ຈຶ່ງຊິໄດ້ໄປໂຮງຮຽນກະໄດ້. ໄປ ບາດນີ້. ຕໍ່ ຜູ້ລູກໄປນັ່ງໃນພຸ້ນໄປ ໄປ. ບາດນີ້ອ້ນກໍຊິມາທຳການພາກເອົາເດີພີ່ນ້ອງເດີ ເພາະວ່າມັນກໍມີສຽງເພງເດີພີ່ນ້ອງເດີ ສຽງເພງເພິ່ນເປີດເນາະໃນຮ້ານເນາະ ເຮົາກໍເກງໃຈຊິບອກໃຫ້ເພິ່ນປິດ ພີ່ນ້ອງ ກໍເລີຍທຳການພາກເອົາ. ນີ້ກໍຫຼັງຈາກທີ່ອ້ນໄປຝາກເຄື່ອງຝາກຂອງໃຫ້ແມ່ຈີດ ພີ່ນ້ອງ ກໍກ່ອນອື່ນກໍຂອບມົກຂອບໃຈພີ່ແອັດຫຼາຍໆເນາະພີ່ນ້ອງເນາະ ເພິ່ນສັ່ງໄສ້ກອກນຳພໍ່ເຖົ້າວັນໃຫ້ແມ່ຈີດ 10 ແພັກ ແຕ່ພໍ່ເຖົ້າວັນເຮັດໄດ້ແຕ່ເກົ້າແພັກເນາະ ຖືວ່າເພິ່ນຍັງຕິດໄວ້ ເພິ່ນວ່າເພິ່ນຄ້າງໄວ້ ດຽວເພິ່ນເສັດຈາກທຸລະ ເພິ່ນມາແລ້ວເພິ່ນຈັ່ງຊິເຮັດໃຫ້ ເພິ່ນວ່າອີກແພັກໜຶ່ງເນາະພີ່ນ້ອງເນາະ ເພາະວ່າເພິ່ນມີວຽກຊິໄປປາກເຊພໍ່ວັນພີ່ນ້ອງເອີຍ ເພິ່ນກໍເລີຍວ່າພຸ້ນແຫຼະ ກັບມາພຸ້ນແຫຼະ ເພິ່ນຈັ່ງຊິເຮັດໃຫ້ອີກແພັກໜຶ່ງເນາະພີ່ນ້ອງເນາະ ທີ່ມັນຍັງບໍ່ພໍ. ອາກາດຮ້ອນແຮງພີ່ນ້ອງ ຫຼັງຈາກທີ່ພາລູກໄປຊື້ເສື້ອຜ້າເດີພີ່ນ້ອງເດີ ອອໂຕ້ໄດ້ຊຸດໜຶ່ງ ນ້ອງບອນກໍໄດ້ຊຸດໜຶ່ງພີ່ນ້ອງ ໄດ້ເຄື່ອງນຸ່ງຫຼິ້ນປີໃໝ່ເນາະພີ່ນ້ອງເນາະ ເພາະວ່າລູກຢາກໄດ້ພີ່ນ້ອງ ນ້ອງບອນວ່າແມ່ ມື້ອື່ນນີ້ຜູກແຂນໃຫ້ຄູ ນາຍຄູໃຫ້ຊື້ນ້ຳຫອມ ເຮັດນ້ຳຫອມໄປຫົດເພິ່ນ ຜູກແຂນເພິ່ນເນາະ ແລ້ວກະອັນນຸ່ງເສື້ອປີໃໝ່ໄປ ເພິ່ນບອກເນາະ. ເພິ່ນກໍເລີຍວ່ານຸ່ງເສື້ອທຳມະດາໄປກໍໄດ້ລູກວ່າ ມັນກໍບໍ່ໄດ້ເປັນຫຍັງດອກພີ່ນ້ອງ ນຸ່ງເສື້ອທຳມະດາໄປກໍໄດ້ ແຕ່ວ່າກໍຢາກໃຫ້ລູກມີເສື້ອປີໃໝ່ນຸ່ງໄປໂຮງຮຽນກັບໝູ່ພີ່ນ້ອງ ເພິ່ນກໍເລີຍພາໄປເນາະພີ່ນ້ອງ ພາໄປຊື້ ຊື້ແລ້ວ ແລ້ວກະພາລູກມາກິນກະແລັມພີ່ນ້ອງເອີຍ. ຂອບມົກຂອບໃຈເອື້ອຍເພິ່ນຫຼາຍໆ ພີ່ນ້ອງທີ່ຢູ່ເມືອງນອກແຫຼະ ເພິ່ນຝາກນຳໂອນມາໃຫ້ 200,000 ເນາະ ເມື່ອວານນີ້ກໍເລີຍພາລູກໆມາກິນກະແລັມພີ່ນ້ອງ ຄົນລະອັນ ຫາຍຮ້ອນ ເພາະອາກາດມັນຮ້ອນມື້ນີ້ພີ່ນ້ອງ ຮ້ອນແຮງອີ່ຫຼີ ຮ້ອນແບບເຮົາຂີ່ລົດໄປນີ້ ລົມພັດເຮົານີ້ແມ່ນຮ້ອນວູ່ໆໆ ແບບບໍ່ມີກະອາຍເຢັນເລີຍພີ່ນ້ອງເອີຍ ຮ້ອນ ຮ້ອນແບບແຫ້ງແບບໄໝ້ເລີຍເນາະພີ່ນ້ອງເນາະ. ຕອນນີ້ພາກັນແນມເບິ່ງນ້ອງທໍນັອດເດີພີ່ນ້ອງເດີ ນ້ອງສາວທໍນັອດເພິ່ນກໍພໍດີເຂົ້າມາກິນອັນນ້ຳໃນຮ້ານນີ້ເລີຍເນາະພີ່ນ້ອງ ກໍເລີຍພາກັນແນມເບິ່ງພີ່ນ້ອງ ປະຕູກໍກິນແຊບຂະໜາດ ນ້ອງບອນກໍກິນແຊບຂະໜາດພີ່ນ້ອງເອີຍ ພາລູກມາກິນເຢັນໆຫວານໆເນາະພີ່ນ້ອງ ດົນໆມາກິນເທື່ອໜຶ່ງ ເຮົາກໍບໍ່ໄດ້ມາດຸດອກພີ່ນ້ອງເອີຍ. ແລ້ວກະໂອນໄປເອົາເຄື່ອງນຳແດ່ເນາະພີ່ນ້ອງເນາະ ກະມີພີ່ລ້ຽມເພິ່ນອຸດໜູນເອື້ອຍນົກກໍແຫຼະພີ່ນ້ອງ ອຸດໜູນກະປຽກໃຫ້ເນາະພີ່ນ້ອງເນາະ ແຕ່ໄປເບິ່ງແລ້ວແຫຼະ ຂອງຍັງບໍ່ທັນມາບໍ່ທັນຮອດ ເພິ່ນວ່າເປັນມື້ອື່ນເນາະພີ່ນ້ອງເນາະ ເປັນມື້ອື່ນເສັ້ນກະປຽກຊິມາຮອດ ພີ່ລ້ຽມເພິ່ນສັ່ງພີ່ນ້ອງ ອັນກະຂອບມົກຂອບໃຈພີ່ລ້ຽມຫຼາຍໆ ແລ້ວກະພີ່ແອັດເນາະ ແລ້ວກະເອື້ອຍທີ່ຢູ່ເມືອງນອກນຳພີ່ນ້ອງເອີຍ ຂອບພະຄຸນຫຼາຍໆ. ໃຫ້ເພິ່ນມີສຸຂະພາບຮ່າງກາຍແຂງແຮງໝົດສູ່ຜູ້ສູ່ຄົນ ແລ້ວກະ FC ນຳເດີ ປີໃໝ່ນີ້ກະຂໍໃຫ້ພາກັນຫຼິ້ນປີໃໝ່ມ່ວນໆ ໃຫ້ສະໜຸກສະໜານກັນ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍກວ່າເກົ່າ ໃຫ້ຢູ່ດີມີແຮງ ເດີນທາງໄປໃສກະໃຫ້ຕະຫຼອດປອດໄພໝົດສູ່ຜູ້ສູ່ຄົນ ຂອບພະຄຸນຫຼາຍໆ. ພາກັນກິນກະແລມ ນ້ອງອາໂຕ້ກິນເປື້ອນຂະໜາດເລີຍພີ່ນ້ອງ ເດັກນ້ອຍເນາະ. ມາຮອດເຮືອນອຸ່ນກະຊິອາບນ້ຳອາບໃນໃຫ້ເພິ່ນພີ່ນ້ອງເອີຍ ອາບນ້ຳອາບໃນໃຫ້ ທຳຄວາມສະອາດໃຫ້ ເປື້ອນກະເຊັດເອົາພີ່ນ້ອງ. ແຊບ ຂອບມຸກຂອບໃຈ FC ໝົດສູ່ຜູ້ສູ່ຄົນເດີ ທີ່ເຂົ້າມາຮັບຊົມຮັບຟັງກະໄດ້ ໃຫ້ຢູ່ດີມີແຮງ FC ໝົດສູ່ຜູ້ສູ່ຄົນທີ່ບໍ່ປະບໍ່ຖິ້ມນະພີ່ນ້ອງເນາະ ທີ່ເຂົ້າມາເບິ່ງຄລິບໃຫ້ ຂອບພະຄຸນຫຼາຍໆ. ຕອນນີ້ກຳລັງເວົ້າກັນກັບນ້ອງສາວສາວນັອດພີ່ນ້ອງເອີຍ ນ້ອງສາວສາວນັອດເພິ່ນເຂົ້າມາ ເພິ່ນກະເຂົ້າມາຫຼິ້ນນຳໝູ່ເພິ່ນ ມາກິນນ້ຳເຢັນໆເນາະ ອາກາດມັນຮ້ອນພີ່ນ້ອງເອີຍ. ອາໂຕ້ພີ່ນ້ອງເບິ່ງ ແລ້ວກະອໍເດີພີ່ນ້ອງ ອໍເດີເຂົ້າປຸ້ນເນາະພີ່ນ້ອງ ແລ້ວກະອໍເດີເສັ້ນເຂົ້າປຽກ ເສັ້ນລ່ອນທີ່ສຳເລັດຮູບຫັ້ນແຫຼະພີ່ນ້ອງ ມັນຊິມີຜົງນ້ຳຊຸບຢູ່ໃນຫັ້ນ ກະດຽວພີ່ນ້ອງ ດຽວອັນ ຍັງຖ້າເຂົ້າປຸ້ນເນາະພີ່ນ້ອງ ເພາະເຂົ້າປຸ້ນມັນບໍ່ພໍ ອັນເອື້ອຍນົກເພິ່ນກຳລັງສັ່ງເຂົ້າປຸ້ນມາຢູ່ພີ່ນ້ອງ ກະມີອໍເດີຈາກເອື້ອຍເພິ່ນທາງເມືອງນອກພຸ້ນແຫຼະເນາະພີ່ນ້ອງ ເພິ່ນໃຫ້ສົ່ງຂ້າມໄປທາງປະເທດໄທເນາະພີ່ນ້ອງເນາະ ກະດີໃຈພີ່ນ້ອງທີ່ເອື້ອຍເພິ່ນອຸດໜູນທາງພີ່ລ້ຽມນຳພີ່ນ້ອງ ເພາະວ່າອຸ່ນກະມີລາຍໄດ້ໃນຕົງນັ້ນນຳເນາະພີ່ນ້ອງເນາະ ໄດ້ເປີເຊັນຈາກເອື້ອຍນົກນຳ ເພາະວ່າເອື້ອຍນົກລາວໃຫ້ອຸ່ນມາໂປຣໂມດໃຫ້ ຈ່າວໃຫ້ລາວວ່າຊີ້ ເພິ່ນກະຊິມີເປີເຊັນໃຫ້ພີ່ນ້ອງ ໄດ້ເປີເຊັນຈາກເພິ່ນ ຄືສົມມຸດວ່າຈາກ 5 ເປີເຊັນເນາະພີ່ນ້ອງເນາະ ເພິ່ນກະຊິປັນໃຫ້ອຸ່ນ 2 ເປີເຊັນ ເພິ່ນກະຊິເອົາ 3 ເປີເຊັນເນາະພີ່ນ້ອງ ເພາະວ່າເພິ່ນເປັນຄົນລົງທຶນ ອຸ່ນນະບໍ່ໄດ້ວ່າແນວໃດດອກພີ່ນ້ອງ ແລ້ວແຕ່ເພິ່ນຊິໃຫ້ອຸ່ນເທົ່າໃດອຸ່ນກະເອົາ ອຸ່ນບໍ່ໄດ້ວ່າແນວໃດເນາະພີ່ນ້ອງເນາະ ແລ້ວແຕ່ເອື້ອຍ. ຂອບມົກຂອບໃຈຜູ້ຫຼັກຜູ້ໃຫຍ່ທີ່ເພິ່ນອຸດໜູນພີ່ນ້ອງ ພີ່ລ້ຽມເພິ່ນກະອຸດໜູນເກົ້າຖົງເກົ້າຫໍ່ພີ່ນ້ອງ ພີ່ລ້ຽມ ມື້ອື່ນພຸ້ນແຫຼະຂອງມາຮອດພີ່ນ້ອງ ເພາະວ່າເພິ່ນເອົາໄປໃຫ້ເອື້ອຍມົນແດ່ ໃຫ້ເອື້ອຍຫຼ້າແດ່ເນາະພີ່ນ້ອງ ແລ້ວກະອຸ່ນແດ່ ມື້ອື່ນພຸ້ນແຫຼະຂອງມາຮອດ ອຸ່ນຈັ່ງໄປເອົາ. ຂອງແມ່ຈີດກະທີ່ອຸ່ນຝາກໄປກະຊິປະມານມື້ອື່ນ ມື້ຮືພຸ້ນລະຮອດລາວເນາະພີ່ນ້ອງເນາະ ຂອງແມ່ຈີດກະໄດ້. ເວົ້າກັບໄປກັບມາກະຂໍໂທດເດີ FC ເບິດສູ່ຜູ້ສູ່ຄົນ ຢ້ານອຸ່ນເວົ້າວົກໄປວົນມາຫັ້ນນະ ລຳໄປລຳມາພີ່ນ້ອງເອີຍ ອຸ່ນກະເອົາມາພາກເອົາ ມື້ນີ້ກະຄຶດບໍ່ອອກວ່າຊິເວົ້າອີ່ຫຍັງເນາະພີ່ນ້ອງເນາະ ຊິເວົ້າອີ່ຫຍັງດີຫັ້ນນະພີ່ນ້ອງ ມາພາກໃຫ້ FC ໄດ້ຟັງ ບໍ່ຮູ້ແນວຊິເວົ້າພີ່ນ້ອງ ປາກນ້ອງອໍໂຕ້ກະເປື່ອຍພີ່ນ້ອງ ຈັກເປັນຫຍັງ ຕາມກັບໃນໜ້າຜາກນີ້ເປັນຈຸດດຳໆຢູ່ນີ້ ເປັນເກັດຢູ່ ແຕ່ໃນປາກນີ້ຫັ້ນແຫຼະ ທີ່ FC ເຫັນເປັນແດງໆຫັ້ນ ລາວ ມັນກະເປັນເກັດເປັນບາດນັ້ນແຫຼະພີ່ນ້ອງ ແຕ່ວ່າມືລາວນີ້ລາວຈີກ ມືລາວຫຍິບ ລາວໄປແກະໄປໄງ່ຫັ້ນ ມັນລະແດງກາກຊາກຢູ່ ແດງເປັນແບບວ່າ ມັນບໍ່ດີຫັ້ນນະ ຈັກບໍ່ດີຈັກເທື່ອແບບຊີ້ນະ ເພາະວ່າເວລາມັນຕົກເກັດແລ້ວ ມັນອັນນັ້ນແລ້ວ ລາວກະຊິແກະ ເອົາມືລາວນີ້ແກະ ນ້ອງອໍໂຕ້ ອຸ່ນນັ້ນວ່າປາກລາວນີ້ຖືກຢາງໝາກມ່ວງພີ່ນ້ອງເອີຍ ອຸ່ນວ່າ. ເອົາ ຄລິບນີ້ກະລາແຫຼະພີ່ນ້ອງເອີຍ ພໍ້ກັນຄລິບໜ້າເດີພີ່ນ້ອງເດີ ສະບາຍດີພີ່ນ້ອງ ບາຍບາຍ.